ສະບາຍດີ ມື້ນີ້ກໍມາພໍ້ກັບບ່າວຈັນເນາະ. ມື້ນີ້ກໍມາເລາະປ່າຄືເກົ່າ ເລາະປ່າຄືເກົ່າເນາະ. ເວລາວ່າງໆເນາະ ມື້ນີ້ກໍຊິໄປຂຶ້ນເຂົາ ໄປຊອກເບິ່ງຕົ້ນໝາກເນາະ ວ່າຊິມີຢູ່ບໍ່ຕົ້ນໝາກຫັ້ນ. ຕອນນີ້ກໍຍິງບາດໜຶ່ງເນາະ ຍິງກະໄນເນາະ ຢູ່ຫຼຸມຫັ້ນ ຈັກໜ້ອຍລົງໄປເກັບເນາະ. ມາກັບເຈົ້າ ຕອນນີ້ເຮົາໄປເບິ່ງໂຕເຮົາຍິງກ່ອນ. ຍິງຢູ່ພຸ້ນເນາະ ຕົ້ນໂຕທີສອງ ດຽວກຳລັງໄປເກັບເນາະ ດຽວນີ້ບໍ່ໄດ້ຍິງໃຫ້ເບິ່ງເດີ ບໍ່ທັນເນາະ. ໂອ້ ມັນມາກິນໝາກຫວ້າເນາະ. ກິນໝາກຫວ້າຢູ່ນີ້ ມີໝາກຫວ້າຫຼາຍສຸດເນາະ. ຍິງຕົກບໍ່ນີ້ນະ ຫາຍໄປໃສລະ. ໂອ້ ກະຮອກແດງເດີເນາະ ບໍ່ແມ່ນໂຕກະໄນເດີ ເປັນກະຮອກແດງເນາະ. ນີ້ເພື່ອນໆ ມັນຄ້າງຢູ່ເທິງເນາະ ຍັງບໍ່ຕົກມາຮອດຫຼຸມນີ້. ໄດ້ແລ້ວເນາະໂຕໜຶ່ງເນາະ ມາຫາກະໄດ້ໂຕໜຶ່ງເນາະ. ມັນມາຊອກກິນອັນໝາກຫວ້າ. ເອົາກ້ອງມືຖືຖ່າຍເດີເນາະ ຍັງບໍ່ທັນໄດ້ເຊັດກ້ອງເທື່ອເນາະ. ນີ້ກະຮອກແດງ ນີ້ກະຮອກແດງ. ໄດ້ແລ້ວໂຕໜຶ່ງ. ກະຮອກແດງ. ຈັກໜ້ອຍເຮົາກໍຂຶ້ນໄປເບິ່ງ ຊອກເບິ່ງຕົ້ນໝາກກ່ອນເນາະ ເຫັນແລ້ວກໍຊິໄດ້ນັ່ງເຝົ້າຢູ່ຫັ້ນເລີຍ. ຕົ້ນໝາກຢູ່ນີ້ເດີ ຕົ້ນໝາກເດີ. ພໍຕົ້ນໝາກນັ້ນເນາະ ໝາກຮຽນເນາະ. ມັນກຳລັງອອກມາເນາະ ແຕ່ວ່າໂຕຮອກກໍກິນຢູ່ເນາະ. ມື້ວານກໍໄດ້ສີ່ໂຕເນາະ ຕົ້ນໂຕນີ້. ເບິ່ງຄືຊິບໍ່ຕາຍ ຊອກບ່ອນໃດກໍບໍ່ເຫັນ ຕຶບແດ່.